ເອົາມາຫີນມາຫຸ້ຍແຖມ. ເອົາຫຸ້ຍຈາກທີ່ໃດໄປ? ປະຍາ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຮຽນບັນດາຜູ້ອຳນວຍ ສະດວກ ແລ້ວກະດີຂຶ້ນເນາະ. ຂ້າພະເຈົ້າຢາກມີຮຽນເບື້ອງຕົ້ນເທົ່ານັ້ນກ່ອນເນາະ, ບົນພື້ນຖານການສະໜັບສະໜູນຢ່າງເຕັມທີ່ເນາະ. ຂໍຂອບໃຈ. ຫຼາຍສ່ວນແຫຼະ ຂ້າພະເຈົ້າກໍໄດ້ຮ່ວມທຸກກິດຈະກຳ. ກ່ອນເຮົາບໍ່ທັນມີກິດຈະກຳ ຫຼື ມີໂຄງການນີ້ ຖືວ່າປະຊາຊົນກໍເຮັດໄປຕາມມີຕາມເກີດແຫຼະ ຕາມແນວຄິດຂອງເດີມເນາະ, ບວກໃສ່ກັບຊາວໜຸ່ມໄວໜຸ່ມ ຖືວ່າຖືກແລ້ວທີ່ເອົາເປົ້າໝາຍຊາວໜຸ່ມມາຮ່ວມເນາະ. ຄຳວ່າແບບຍືນຍົງ ເຮົາຊິໄປແກ້ແຕ່ຕົ້ນເຫດ ຜູ້ເຖົ້າຜູ້ແກ່ເຮັດໝົດໄປ ຫຼືວ່າເຮົາບໍ່ປຸກຈິດສຳນຶກແຕ່ເດັກນ້ອຍມາ ມັນກໍຊິບໍ່ຢູ່ ມັນຊິບໍ່ຍືນຍົງ. ຂ້າພະເຈົ້າຄິດວ່າຖືກແລ້ວ ດຽວຊາວໜຸ່ມເຂົ້າມາຮ່ວມ. ຈັ່ງຊັ້ນຂ້າພະເຈົ້າກໍໄດ້ເຂົ້າຮ່ວມທຸກກິດຈະກຳ ແລ້ວກໍຖືວ່າດີຂຶ້ນຫຼາຍ ແລ້ວກໍສາມາດເອົານຳໄປໃຊ້ ຄືພວກຂ້າພະເຈົ້າ ຫຼັງຈາກມາເຂົ້າຮ່ວມແລ້ວກໍໄປຫ້ອງການ ກໍໄປລົງອ້າຍນ້ອງຫ້ອງການ ເຮົາລົງເຮັດວຽກ ຫຼືວ່າລົງເວົ້າລົງພາບບົດບາດໃຫ້ແກ່ຊາວໜຸ່ມໄວໜຸ່ມຢູ່ຮາກຖານບ້ານ ກໍເອົານຳເອົານີ້ໄປສອນຫ້ອຍ ເວົ້າໄປນຳເລີຍ. ກໍຕັ້ງແຕ່ຮັກສາສິ່ງແວດລ້ອມ ຫຼືວ່າຕັ້ງແຕ່ເຮັດໃຫ້ມີນ້ຳ ມີການປູກຝັງລ້ຽງສັດຫັ້ນແຫຼະ ໃຫ້ຊີວິດມັນດີຂຶ້ນ ມັນກ່ຽວພັນກັນເນາະ. ຖືວ່າດີຫຼາຍ. ຄືກ່ຽວກັບນ້ຳໝັກຫັ້ນ ຂ້າພະເຈົ້າກໍໄດ້ເອົາໄປເນາະ ເອົາໄປລອງເນາະ. ເອົາໄປລອງຢູ່ສວນຄົວເຮືອນເຮົານີ້ດີ ຖືວ່າດີ. ແລ້ວກໍໄປຮາກຖານ ກໍໄປແນະນຳໄປສູດເຂົາ ຫຼືເອົາໄປແຈກໃຫ້ແກ່ຊາວໜຸ່ມໄວໜຸ່ມໃຊ້ຈຳນວນໜຶ່ງບາງບ້ານເນາະ ຖືວ່າໄປທົດລອງໃຊ້. ອັນອື່ນກໍຖືວ່າດີ ຖືວ່າຂີ້ເຫຍື້ອນີ້ ກ່ອນບໍ່ທັນມີການຈັດການກໍຖືວ່າຫຍຸ້ງຍາກ, ດຽວນີ້ກໍເລີ່ມເປັນທີ່ເປັນທາງແລ້ວ. ໂດຍສະເພາະບ້ານລຽງໃຕ້ເຮົາກໍມີສະໜາມແລ້ວ, ແຕ່ກໍຍັງບໍ່ທັນລະອຽດ. ຊ່ວງລະດູຝົນໄປກໍທາງຂາດແດ່, ໄປກໍຖິ້ມມື້ໜຶ່ງກໍເຕັມ. ດຽວນີ້ເຮົາໄດ້ມີກິດຈະກຳ ຫຼືວ່າມີໄປຈົກໄປປັບບ່ອນແຍກຂີ້ເຫຍື້ອນີ້ ມັນຊິໃຊ້ໄດ້ດົນໄດ້ຍາວນານ, ກໍຊິເປັນການດຶງໃຫ້ແກ່ພໍ່ແມ່ປະຊາຊົນຫັ້ນເອົາໄປຖິ້ມຖືກຈຸດ ແລ້ວກໍໄດ້ໃຊ້ໄດ້ຍາວນານ ແລ້ວກໍມີການຈັດການຢ່າງຖືກວິທີ. ແຕ່ວ່າປັດຈຸບັນນີ້ກໍຍັງມີບາງຄົນຢູ່ທີ່ວ່າຍັງຖືເບົາເນາະ, ບາງຄົນກໍ ໂອ້ຍ ມີເລັກໆນ້ອຍໆໄປຖິ້ມຊັກຖິ້ມຊາຍໄປ ມັນກໍຍັງບໍ່ແລ້ວ. ອັນນີ້ກໍຢາກຊິເປັນແຜນສືບຕໍ່ໃນຕໍ່ໜ້າເນາະ, ຫຼືບໍ່ແມ່ນສະເພາະແຕ່ບ້ານນີ້, ບ້ານອື່ນໆນີ້ ມັນຈະມີ 100 ຄອບຄົວ ຕົວຢ່າງ 100 ຄອບຄົວ ມັນຈະມີຈັກຄອບຄົວສອງຄອບຄົວ ມັນຈັດຕັ້ງປະຕິບັດ ມັນຈະໄດ້ເປັນຫູເປັນຕາຊ່ອຍກັນລະດົມ ປຸກລະດົມແນວຄິດແຫຼະ. ເພາະວ່າເຂົາເຄີຍເຮັດມາແຕ່ກີ້ແຕ່ກ່ອນ ຈົນວ່າເຖົ້າຈົນວ່າແກ່ເນາະ ອາດຈະໄດ້ປ່ຽນໄປແນວນັ້ນເນາະ. ແຕ່ວ່າທີ່ກ່ຽວກັບນ້ຳຫັ້ນ ທີ່ວ່າມາກວດກາເນາະ ທີ່ວ່າ ຄັນເຮົາຖິ້ມຂີ້ເຫຍື້ອນີ້ກໍເຮົາຈັດການແລ້ວມັນຄືຊິຫາຍໄວ. ສິ່ງທີ່ຂ້າພະເຈົ້າເປັນຫ່ວງດຽວນີ້ກໍຄືໂຮງງານທີ່ວ່າເນາະ ທີ່ວ່າຈຸດອັນຕັ້ງແຕ່ຫ້ວຍກ້ອງມາຮອດຍັງໃຕ້ຫ້ວຍຮີດ ກ່ອນຊິຮອດໂຮງງານນີ້ ພວກເຮົານຳໃຊ້ກໍຊິບໍ່ອັນຕະລາຍປານໃດ. ແລ້ວກໍຂ້າມໂຮງງານລົງໄປພຸ້ນ ມັນຈະມີຜົນໄລຍະຍາວໄປຮອດສາຍນ້ຳບາກພຸ້ນເນາະ ທີ່ວ່າໄປເກັບ ມັນອາດຈະຈືດຈາງໄປແດ່ ໄປຮອດນ້ຳຫຼາຍກໍຖືວ່າຍັງຍາວນານ ແຕ່ວ່າເຮົາບໍ່ສະກັດກັ້ນ ອະນາຄົດມັນຈະຮ້າຍແຮງຫຼາຍກວ່ານັ້ນເນາະ. ສັງເກດໄດ້ຄືຂ້າພະເຈົ້າຢາກໄປຫາປາກາງຄືນ ຂ້າພະເຈົ້າລອງເບິ່ງ ອັນນີ້ເປັນສາຍນ້ຳຫ້ວຍຫ້າເດ້ ເພາະວ່າໂຮງງານຢູ່ຫັ້ນ ມີສາຍນ້ຳຫ້ວຍຫ້າໄຫຼຜ່ານ ໂຮງງານຢູ່ເທິງຫັ້ນແຫຼະ. ເຂົາເຈົ້າກໍວ່າ ໂອ້ ມີການລະບົບບຳບັດຢ່າງຄັກແນ່. ຂ້າພະເຈົ້າລອງເບິ່ງວ່າ ຄັນເປັນຈັ່ງຊີ້ ມັນຄືຊິມີປາຫຼາຍເຂດນີ້. ເຂົາເຈົ້າໄປລອງເບິ່ງ ໄປຕາມເບິ່ງ ໂອ້ ແມ່ນພື້ນນ້ຳມັນແມ່ນ ກິນກັນແມ່ນແລ້ວ ເທົາມັນເປັນສີນັ້ນເລີຍ ຄືຫຍ້າຕາຍນີ້ແຫຼະ. ປູປາບໍ່ມີ ໂອ້ ບໍ່ໄດ້ ບໍ່ໄດ້ ຈົນລະແຊບລົງໄປໜ້ອຍໜຶ່ງເນາະ. ຂຶ້ນມາກາຍໂຮງງານ ມັນກໍມີປູມີປາ ກໍໄຂ່ກໍຂຽວ. ອັນນີ້ສະເພາະຕົ້ນມັນບໍ່ເໝາະໂຮງງານເດ້ ໂຮງງານແລ້ວກໍໄລ່ໄປປ່ອງໃສ່ນ້ຳຫຼາຍຫັ້ນ ບໍ່ເໝາະກັນ. ເຮົາຄິດວ່າອະນາຄົດ ແລ້ວກໍໂຄງການນີ້ກໍເປັນໄປໄດ້ເນາະ ເທື່ອໜ້າເຮົາລອງໄປກວດຈຸດເທິງໂຮງງານຫັ້ນ ແລ້ວກໍທ້າຍໂຮງງານ ແລ້ວກໍໄລຍະໄກໆເນາະ. ກໍໄດ້ສືບຕໍ່ ກໍຖືວ່າດີເນາະ ຖືວ່າດີ ຊົມເຊີຍ. ກໍມາຂອບໃຈທີ່ວ່າຖ້າໃຫ້ໂຄງການສືບຕໍ່ ຖືວ່າໝົດໂຄງການນີ້ແລ້ວກໍໃຫ້ມີໂອກາດທີສອງ ແລ້ວມາສືບຕໍ່ເນາະ ຄືແບບນີ້ມາສືບຕໍ່ກໍດີ. ຄືແບບນີ້ ອັນໜຶ່ງກໍທຳລາຍຈຸດໂຮງງານກ່ອນ ຫ້ວຍກ້ອງນັ້ນ ສອງມາເຂົາຍັງນຳໃຊ້ຢາຂ້າຫຍ້າຂ້າຫຍ້ານຳລົງນ້ຳປະປາ ມື້ອື່ນກໍໄດ້ ຄັນມີໂອກາດເມື່ອກໍຈະເປັນການປຸກຈິດສຳນຶກ ຫຼືວ່າໃຫ້ມັນດີຂຶ້ນເນາະ. ເອົາ ການນີ້ກໍແມ່ນຕົວນີ້ກໍເນາະ ຂໍຂອບໃຈ ໜາວສັ່ນບໍ່ນີ້ ຊ່ວຍດຶງເອົາທຶນຮອນຈາກສາກົນບໍ່ ຈາກພາກສ່ວນຕ່າງໆ ມາວາງເງື່ອນໄຂຈັດຕັ້ງປະຕິບັດຢູ່ໃນເທດສະບານເມືອງນ້ຳບາກ ຊ່ວຍພວກເຮົາເນາະ. ອັນນີ້ກໍມື້ວານມື້ຊືນນີ້ ທາງທ່ານປົກຄອງເມືອງກໍໄດ້ຊີ້ນຳຢ່າງແຂງແຮງຫັ້ນແຫຼະ ໃຫ້ຂະແໜງການຊັບພວກເຮົານີ້ ກະສິກຳພວກເຮົານີ້ ຕ້ອງໄດ້ຊອກຫາວິທີ ກໍຄືທາງຮອງວ່າການເພິ່ນເວົ້າເມື່ອກີ້ນີ້ເນາະ. ອັນໜຶ່ງລະແມ່ນປະຊາຊົນບໍ່ຈັກເສຍເງິນຫຼາຍ, ອັນທີສອງມາຜູ້ຮັບເໝົາບໍ່ມີກຳໄລ, ອັນທີສາມມາລະບັນຫາການເກັບມ້ຽນຂີ້ເຫຍື້ອ ບໍ່ມີການແຍກຂີ້ເຫຍື້ອ ແລ້ວມັນກໍເຮັດໃຫ້ບັນຫາການເກັບມ້ຽນຂີ້ເຫຍື້ອພົບຄວາມຫຍຸ້ງຍາກເນາະ. ຄິດວ່າໃນຕໍ່ໜ້າບ້ານ ນາຍາງພວກເຮົານີ້ອາດຈະມີລະບົບການບໍລິຫານການຈັດການທີ່ດີຂຶ້ນເນາະ. ຍົກຕົວຢ່າງ ເພິ່ນມີສະໜາມແລ້ວ ພວກເຮົາຕ້ອງມີລະບຽບການຄຸ້ມຄອງ, ພວກເຮົາຕ້ອງມີບັນຊີຄອບຄົວ, ຕ້ອງມີບັນຊີຫ້າງຮ້ານ, ຕ້ອງມີບັນຊີຜູ້ປະກອບການທີ່ວ່ານອກຈາກຄອບຄົວທົ່ວໄປ ພວກເຮົາຈະເຮັດແນວໃດໃນການເກັບເມຍຂີ້ເຫຍື້ອຫັ້ນນະເນາະ. ແລ້ວບັດນີ້ຄອບຄົວທີ່ມີທຸລະກິດ ມີກິດຈະການໃຫຍ່ເນາະ ເປັນການຄ້າ ການບໍລິການ ພວກເຮົາຊິແບ່ງກັນບໍລິການຄືແນວໃດເນາະ ຊິໃຫ້ເຂົາເຈົ້າໄປຖິ້ມເອງບໍ່ ຫຼືວ່າຈະມີຜູ້ຮັບເໝົາ ເດືອນໜຶ່ງເອົາໄປຖິ້ມຈັກເທື່ອ ແລ້ວໃນການໃຊ້ຈ່າຍຄ່າບໍລິການຜູ້ເອົາໄປຖິ້ມຫັ້ນ ເຮົາຊິເຮັດແນວໃດ? ອັນນີ້ໝາຍຄວາມວ່າທີ່ມອບໃຫ້ນາຍບ້ານການຈັດຕັ້ງ ຫຼືວ່າທາງໂຄງການນັ້ນຊ່ວຍມີທິດທາງໃຫ້ນາຍບ້ານພວກເຮົານີ້ ມີແບບແຜນໃນການຈັດຕັ້ງປະຕິບັດໃຫ້ມັນມີຄວາມຍືນຍົງ ທາງສະໜາມພຸ້ນ ແລ້ວກະທາງແມ່ນ້ຳລຳເຊ ແລ້ວກະທາງຄອບຄົວ ໃຫ້ມັນເປັນຕ່ອງໂສ້ ອັນໃນການໝູນວຽນ. ຮອດໂອກາດເວລານີ້ເນາະ ຂ້າພະເຈົ້າຍັງມີຄຳເຫັນປະກອບຄືດັ່ງນີ້. ໜຶ່ງມາເນາະ ທີ່ວ່າທາງໂຄງການ ກໍຊິໄດ້ຄອບຄົວໜຶ່ງເທົ່າໃດ 15,000 ບໍ 20,000 ບໍ ແລ້ວເດືອນໜຶ່ງອາດຈະເກັບຈັກເທື່ອ ພວກເຮົາກໍຈະໄດ້ມີກົດລະບຽບມາດຕະການວາງໃສ່ກັນນັ້ນນະ ກໍໄດ້ພໍສົມຄວນ ແຕ່ວ່າບ່ອນອັນຖິ້ມຂີ້ເຫຍື້ອຫັ້ນນະ ບໍ່ພຽງພໍ ຄືບ້ານນາຍາງເໜືອນີ້ມີຮອດ 200 ຄອບຄົວ. ການປະກອບຄຳເຫັນ ແລະ ການສະເໜີກໍບໍ່ມີຫຍັງ ມີແຕ່ເທົ່ານີ້ແຫຼະ. ຂໍຂອບໃຈ. ໂອ້ ຂ້າພະເຈົ້າກໍຂໍມີຄຳຄິດຄຳເຫັນເນາະ. ຂ້າພະເຈົ້າຕົວແທນອົງການປົກຄອງບ້ານຫ້ວຍຫີນເນາະ ເວົ້າເລື່ອງການຂີ້ເຫຍື້ອນີ້ ກໍຖືວ່າບ້ານຫ້ວຍຫີນເຮົາກໍພົບຄວາມຫຍຸ້ງຍາກ ຢູ່ທີ່ທາງໂຄງການເພິ່ນໄດ້ເວົ້າໄວ້ ມາຮ່ວມກອງປະຊຸມໃນມື້ນີ້ເນາະ. ສະເພາະບ້ານຫ້ວຍຫາດຂອງເຮົາກໍ ແຕ່ກີ້ກໍ ຍັງບໍ່ມີບ່ອນຈະຖິ້ມຂີ້ເຫຍື້ອ ສະເພາະບ້ານຂອງພວກເຮົານີ້ ເພາະວ່າຍັງຖິ້ມຊະຊາຍ ຍັງບໍ່ມີບ່ອນຖິ້ມເລື່ອງຂີ້ເຫຍື້ອຫັ້ນ ວ່າຊອກບ່ອນຈຸດເລື່ອງຈະຖິ້ມຂີ້ເຫຍື້ອຫັ້ນວ່າ ແຕ່ລະບ້ານເນາະ ທີ່ນັບຖື ແລະ ຮັກແພງ. ນີ້ຂ້າພະເຈົ້າຂໍຕາງໜ້າອົງການຈັດຕັ້ງບ້ານຫ້ວຍກອງເນາະ ສະເພາະບ້ານຫ້ວຍກອງນີ້ ເພາະບ່ອນຖິ້ມຂີ້ເຫຍື້ອຖືວ່າບໍ່ມີເນາະ. ໄລຍະທີ່ຜ່ານມານັ້ນ ເຂົາບອກຄືຂຸດຂຸມ ຂຸດຂຸມ ພາກັນໄປ ຕ້ອງໄດ້ແຍກເລີຍ